ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບຂ້ອຍຄຳສີ ຫຼືວ່າອາຄານ້ອຍເບີເລໂຢເນກໍໄດ້ເນາະ. ຄືວັນນີ້ເຮົາຢູ່ນະ ຈຸດປະສົງໃນການມາມື້ນີ້ກໍຄືເຮົາມາຊື້ວົວ ມາຊື້ວົວນຳຊົນເຜົ່າມູເຊີເນາະ. ຊົນເຜົ່າມູເຊີນີ້ເປັນອີກຊົນເຜົ່າໜຶ່ງ ຄ້າຍໆກັບອາຄາແຫຼະ, ພາສາການເວົ້າການຈາເນາະ ມັນຈະຄ້າຍໆນິດໜຶ່ງເນາະ. ຄືມາຊື້ວົວໄປລ້ຽງນະ ເພື່ອວ່າອີກ 5 ປີ 6 ປີຂ້າງໜ້າ ຖ້າມີງານແຕ່ງເນາະ ເຮົາຈະເອົາວົວໂຕນີ້ຂ້າກິນເນາະ ເພື່ອໃຫ້ມັນມີລູກມີຫຼານໄປໆຫຼາຍໆຕົວເນາະ. ວ່າອີກ 5-6 ປີຂ້າງໜ້າ ແຕ່ບໍ່ຮູ້ວ່າຊິມີຫຼືບໍ່ງານແຕ່ງເນາະ ບໍ່ຈັກ ເພາະວ່າບໍ່ຢາກເວົ້າເນາະ. ໂອເຄ ຕອນນີ້ເຮົາຊິໄປເບິ່ງວົວເນາະ ມານຳພີ່ເຂີຍ ແລ້ວກໍຕາກ້ອງ ເປັນຫຼານຊາຍ ຫຼານຊາຍ ຕ້ອງເຮັດຫຼໍ່ໜ້ອຍໜຶ່ງ. ຄືຖ້າຜູ້ໃດຈຳໄດ້ ຖ້າຜູ້ໃດໄດ້ເບິ່ງຄລິບກ່ອນໆ ປະມານ 4 ເດືອນກ່ອນເນາະ ນີ້ແຫຼະທີ່ນາທີ່ຂ້ອຍມາເຮັດເນາະ ນີ້ເລີຍ. ບໍ່ແມ່ນນາຂອງຂ້ອຍດອກ ແຕ່ວ່ານາຂອງເຂົາ ເຂົາມາເຮັດເອງ ເພາະວ່າເຂົາບໍ່ເຮັດເນາະ. ໄດ້ເກືອບ 6 ຕັນ 6 ຕັນ 6 ຕັນ ໄດ້ຫຼາຍເຕີບ 155 ກະສອບ. ນີ້ ຕອນນີ້ເຮົາມາເບິ່ງວົວ. ຖ້າຄົນອາຄາມາຊື້ວົວຂອງເຜົ່າມູເຊີໄປແລ້ວ ເວລາຊິເອີ້ນ ຫຼືວ່າຊິລຽກຫາວົວມາຫາເນາະ ຕ້ອງເອີ້ນແນວໃດບໍ່ຈັກເນາະ ເພາະວ່າພາສາຕ່າງກັນ. ໂອເຄ ໄປເບິ່ງກັນເລີຍ. ອາຍຸໂມເດ ອາຍຸໂມ ອາຍຸໂມລະ. ອັນນີ້ມີລູກບໍ່ອີ່ແມ່? ໂອ້ໂຫ ອີ່ແມ່ກໍ ອີ່ແມ່ລ້ຽງໄວ້ ມັນຈັນໄດ້ກະສອງໂຕ ມັນໄດ້ແຕ່ອີ່ແມ່ ຄືມັນຫຼຸດ 200,000 ເນາະ. ອີ່ຂາຍ 6 ລ້ານ 4. ຄືທຸກຄົນ ເຮົາຈະຊື້ຕົວນີ້ເນາະ ຕອນນີ້ມັນກຳລັງຕັ້ງທ້ອງ ກຳລັງ ພີ່ເຂີຍບອກວ່າຍັງບໍ່ແນ່ເນາະ ບໍ່ແນ່ວ່າຊິຊື້ຕົວນີ້ເນາະ. ຕົວນີ້ລາຄາຕົກຢູ່ປະມານ 6 ລ້ານ 4 ແສນເນາະ 6 ລ້ານ 4 ແສນ ຟັງບໍ່ຜິດ 6 ລ້ານ 4 ແສນ 6 ລ້ານ 4 ແສນ ແຕ່ວ່າກີບເນາະ 6 ລ້ານ 4 ແສນກີບ. ຕົວນີ້ມັນຈະຕັ້ງທ້ອງເນາະ ຖ້າເປັນຕີເປັນເງິນໄທກໍປະມານ 20,000 ກວ່າ 21,000 ກວ່າໆນິດໜຶ່ງ. ຕັດສິນໃຈບໍ່ໄດ້ ເພາະວ່າອ້າຍເຂີຍເປັນຜູ້ຊື້ເນາະ ພີ່ເຂີຍເປັນຜູ້ຊື້. ຕົວນີ້ຮູ້ສຶກວ່າມັນຕັ້ງທ້ອງອີກ ຍະ ອາຍຸໂມ ເຮົາຊິໄປເບິ່ງອີກຕົວໜຶ່ງ ອາຍຸໂມ ຢາ ອາຊິໂຕໂລໂມ ອາຊິໂຕໂລໂມເທົ່າໃດ? ເອົາ ງາລາອຸເຊ ງາລາອຸເຊລາ ໂຕ ຢາໝໍໂຕລະ ຄືໂຕກຳລັງ ຕົວນັ້ນເນາະ. ໂອ້ຍ ໄກ່ ມີລະ ຄືຕົວໜຶ່ງມັນຈະມີທັງລູກເນາະ ລູກມັນໄດ້ປະມານນັ້ນລະ ໃຫຍ່ລະ ເອົາທັງແມ່ມັນທັງລູກມັນເນາະ ປະມານ 5 ລ້ານ 9 ແສນ ຫຼືປະມານ 20,000 ບາດ 20,000 ບາດ ຍັງບໍ່ເຖິງນິດໜຶ່ງ ປະມານ 200-300 ຕົວນັ້ນເນາະ. ຍັງຕັດສິນໃຈບໍ່ໄດ້ເທື່ອວ່າຊິຊື້ຕົວໃດ ຕ້ອງຕັດສິນໃຈ ໃຫ້ພີ່ເຂີຍຕັດສິນໃຈນຳ. ໂອເຄ ແປັບໜຶ່ງ. ອັນນີ້ເປັນອະໄລ ມັນຈະເອົາກໍ ອັນນີ້ ອັນນີ້ຕົວໃດ ຕົວນີ້ຕົວໃດ? 6 ລ້ານ 4 ແສນ 6 ລ້ານ 4 ແສນ. ອັນນີ້ເປັນຕົວແມ່ຄືກັນເນາະ. ຕົວເມື່ອກີ້ອັນນີ້ຕິ. ຕົວນີ້ 6 ລ້ານ 4 ແສນ. ອັນນີ້ຊື້ຂອງເຂົາ ຫຼືວ່າອີ່ແມ່ລ້ຽງໄວ້? ຫຼຸດໜ້ອຍໜຶ່ງເນາະ ຫຼຸດໜ້ອຍໜຶ່ງເນາະ ຫຼຸດ 200,000 ກໍດີ. ອັນງົວນີ້ພາສາມູເຊີເຂົາເອີ້ນແນວໃດ? ງົວນີ້ພາສາມູເຊີເອີ້ນແນວໃດ? ນູນີ ນູນີ ນູນີເນາະ. ພາສາມູເຊີເອີ້ນວ່ານູນີ ຕົວນີ້. ຖ້າອາຄາ ພາສາອາຄາ ອາຍິງອາຄູ ໂມເນ ໂມເນ ໂມເນ. ແຕ່ນ້ອຍໄປຮຽນກໍບໍ່ຮູ້ ມີວ່າມີຊິກໍ ຕົງແຫຼະ ຕົງນີ້ໃຄຮູ້ລາວນີ້ 6 ລ້ານ ໄປຮຽນບໍ່ຮູ້ນະ ໜ້ອຍ ຮຽນແຕ່ໜ້ອຍພຸ້ນ ກໍໄດ້ປະກັນແລ້ວນີ້ ມັນເຮັດກໍບໍ່ໄດ້ນີ້ ຈະຊອກຄຳນີ້ ມັນຈະກໍມັນແຄ່ໄຂເຕະຫຼໍ ຫຼຸດໜ້ອຍໜຶ່ງ ຫຼຸດໜ້ອຍໜຶ່ງ ຫຼຸດຫຼໍ ຫຼຸດຫຼໍ ຫຼຸດບໍ່ໄດ້ຫຼໍ. ຕົວນີ້ເນາະ ຕົກຢູ່ປະມານ 20,000 ກວ່າ 21,000 ນິດໆ 21,350 ບາດ ຖ້າຕີເປັນເງິນໄທ. ນີ້ ພຸ້ນນະ ລະກະຄົນໜ້າໃຊ່ຫຼໍແມ່. 35 ໄດ້ກໍຕົວນີ້ ເທົ່ານັ້ນ ຂາຍແລ້ວຕົວນີ້ ຂາຍກໍຕົວນີ້ຂາຍ ເພາະວ່າເອົາແຕ່ຕົວໜຶ່ງ ຫຼຸດໜ້ອຍໜຶ່ງແລ້ວເອົາເອີຍ ຫຼຸດອີກແຄ່ນີ້ລະແມ່ນີ້ກໍ ຍາວກໍ ຜູ້ນາງກໍ ຫຼຸດອີກແຄ່ນີ້ລະນີ້ ກໍໂຕວ່າມີທີ່ຂາຍກໍ ມາໄດ້ ຕົວໄໜໄດ້ 5 ລ້ານນີ້ ກູລານີເຊ ກູລານີເຊ ອາມະ 6 ລ້ານ 2 ກໍໄດ້ແຫຼະ. ຄືເອົາເຂົາບອກວ່າເອົາຂີ້ຕົວນີ້ໄປໃສ່ບາດແຜຂອງຕົວວົວເນາະ ມັນເປັນຢາ ເປັນຢາວິທີການຮັກສາໂລກພະຍາດສັດເນາະ ແບບເຜົາມູເຊີ. ນີ້ ຕອນນີ້ເຮົາຊິຈ່າຍເງິນຄ່າວົວເນາະ 6 ລ້ານກວ່າ 6 ລ້ານ ໂອ້ໂຫ ເຍອະແຍະ ແຕ່ເສຍດາຍບໍ່ແມ່ນເງິນບາດເນາະ ເປັນເງິນກີບ. ອັນນີ້ໃບ 100,000 ກີບ 3 ລ້ານ ຂໍຫຼຸດ 100,000 ກໍບໍ່ໄດ້ເນາະ ອີ່ແມ່ກໍ 150,000 ເດີ ໂລນີ້ ອັນນີ້ເຂົາຕໍ່ລຸຍເດ້ ອັນນີ້ 50,000 ໂລລະ ງາແຜ່ ຖ້າກູຕັກກູໄດ້ ກູເຮັດ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ກູລະ ອັນນີ້ເຈ ນີ້ເນາະ 6 ລ້ານກີບ ຄ່າວົວ ໄດ້ຕົວແມ່ມັນຕົວໜຶ່ງ ແລ້ວກໍມີລູກນ້ອຍເນາະ ປະມານ 2 ເດືອນ 3 ເດືອນນີ້ແຫຼະ 2,300,000 ເນາະ 4 ເດືອນອັນນີ້ ກໍມັນກໍ 4 ເດືອນ 5 ເດືອນ ຂໍ 50,000 ນີ້ 50,000 ນີ້ຂໍແລ້ວນະ ມັນ ເນາະ ແສນອັນນີ້ 200,000 ອັນນີ້ ບໍ່ຮູ້ເລີຍ 50 50 ອັນນີ້ ແມ່ກໍບໍ່ໄດ້ກິນຊ້ຳນີ້ ລູກກໍພາສີກໍເອົາໃສ່ກີ່ກໍຫາ 150,000 ໄດ້ນີ້ ແມ່ກໍ 50,000 ນີ້ຫຼຸດເລີຍ ພໍ ຂໍ 50,000 ແມ່ຫຼຸດລົງ ໄດ້ລະ ຮະ ກໍອັນນັ້ນນະ ເອົາ 3 ລ້ານ 3 ນີ້ນະ ບໍ່ຕ້ອງເອົາຮອດ 3,050,000 ນັ້ນນະ ເນາະ ພໍກັນນະ ເປັນພໍກັນ. ດຽວມື້ໜ້າກໍຊິໄດ້ມາຊື້ ອີ່ແມ່ກໍຫຼຸດເນາະ ອີ່ແມ່ເນາະ ຫຼຸດ ມັນມີ 50,000 ນີ້ ຫຼາຍບໍ່ຫຼາຍນີ້ ເຮົາກໍມີ ມື້ໜ້າກໍຊິໄດ້ມາຂໍຊື້ ລ້ຽງງົວ ນີ້ ຕອນນີ້ເຮົາໄດ້ມອບເງິນໃຫ້ເອົາເປັນທີ່ຮຽບຮ້ອຍເນາະ ຕົກຢູ່ປະມານ 21,000 ກີບ ຫຼືວ່າປະມານ 6,300,000 ກີບເນາະ. ຂັ້ນຕອນຕໍ່ໄປກໍຄືງົວນີ້ກາຍເປັນຂອງລູກແລ້ວເນາະ ເດ້ເນາະ. ນີ້ຈົ່ງກັບໄປ ມີລູກຕົວໜຶ່ງ ມີແມ່ຕົວໜຶ່ງ. ໂອເຄ ອັນນີ້ໄປຈູງງົວກ່ອນ. ນີ້ກໍຊື້ໄປກໍຂໍໃຫ້ມີລູກມີຫຼານຫຼາຍໆໂຕ ຈະໄດ້ມີອັນເນາະ ຈະໄດ້ເອົາຕົວແມ່ມັນໄປຂ້າກິນໃນງານແຕ່ງ ອີກ 6 ປີ 7 ປີຂ້າງໜ້າ. ເວົ້າໄປກ່ອນ ໂມ້ໄປກ່ອນ. ເອີ ບໍ່ເອົາມາແລ້ວ ທ່ານນັ້ນນະ ເປັນອ້າຍດີໆແລ້ວນີ້ ຄູ່ຕູ້ນີ້ ເອົາຢາກໃຫ້ ໄປທາງພຸ້ນ ເອົາໄປທາງພີ້ເລີຍກໍດີ ໄປທາງນີ້ງ່າຍເນາະ. ເອົາຢາກບໍ່ຢາກນີ້ ຮະ ໂອເຄ ຕອນນີ້ຂັ້ນຕອນການຊື້ງົວກໍສຳເລັດໄປເປັນທີ່ຮຽບຮ້ອຍແລ້ວ. ຕໍ່ໄປກໍຄືເຮົາຈະເອົາມໍເຕີໄຊນີ້ກັບໄປ ສ່ວນງົວຫັ້ນຈະໃຫ້ຫຼານຊາຍທີ່ເປັນຕາກ້ອງກັບພີ່ເຂີຍເປັນຄົນຈົ່ງໄປເນາະ. ເຮົາແຄ່ມາສົ່ງເສີຍໆ. ໂອເຄ ຄລິບນີ້ກໍເປັນຄລິບບ້ານໆເນາະ. ຖ້າຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ເພື່ອບໍ່ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ແລ້ວພົບກັນໃໝ່ໃນຄລິບໜ້າ. ບາຍ.